ປ້ອງປາຍເບິດສູ່ຜູ້ສູ່ຄົນ ມາພົບກັບຕາດຳຊາວລາວ ແລ້ວກະນ້ອງແນມ Channel. ນີ້ ນ້ອງແນມບໍ່ໄດ້ລົງຄລິບດົນແລ້ວເດີພີ່ນ້ອງ. ຊິພາກັນໄປນະຄອນຫຼວງວຽງຈັນເນາະພີ່ນ້ອງເນາະ ເນື່ອງຈາກວ່າມີລາຍການ ເປັນລາຍການກ່ຽວກັບຂ່າວ ຫຼືວ່າລາຍການລາວເຮົານີ້ແຫຼະ ພາທອກຫັ້ນນະ ເຂົາເຈົ້າເພິ່ນໃຫ້ກຽດເຊີນເຮົາໄປວຽງຈັນ ຂຶ້ນຍົນ ເອື້ອຍຕາດຳຂຶ້ນຍົນລາວຄັ້ງແລກເລີຍພີ່ນ້ອງ. ດີໃຈພີ່ນ້ອງ ເພາະວ່າ ດີໃຈແຮງ ບໍ່ໄດ້ຂີ່ຍົນລາວຈັກເທື່ອໃນຊີວິດຄືກັນ. ເຄີຍຂີ່ຍົນເທື່ອໜຶ່ງຄັ້ງແລກ ກໍຄືຍົນໄທເນາະພີ່ນ້ອງ ແຕ່ວ່າຍົນລາວນີ້ຍັງບໍ່ທັນໄດ້ເຄີຍຈັກເທື່ອ. ຂີ່ລຳໃຫຍ່ຕິນີ້ ຫຼືວ່າລຳນ້ອຍ? ມື້ນີ້ມັນມີລຳນ້ອຍລຳໃຫຍ່ບໍ່ນະ? ແມ່ນ ມີລຳນ້ອຍລຳໃຫຍ່. ຕອນນີ້ສອງຄົນເຮົາ ສອງເອື້ອຍນ້ອງພີ່ນ້ອງຊາວລາວໃຕ້ ຊິພາກັນໄປເປັນສາວນະຄອນຫຼວງວຽງຈັນນະຈ໊ະ. ໄປໜຶ່ງມື້ອີກແລ້ວຮະ. ແມ່ນ ຄືນໜຶ່ງ ໜຶ່ງຄືນ. ແມ່ນ ເປັນກຽດຫຼາຍໆເນາະ ທາງລາຍການ ລາຍການພາທອກ ລາຍການພາທອກບໍ ເພິ່ນເຊີນນ້ອງແນມ Channel ພີ່ນ້ອງ ຫຼືວ່າແນມຊີບໍ ສອງເພງ. ແມ່ນ ແນມຊີເນາະ ເພິ່ນເຊີນໄປສຳພາດ ແລ້ວກະນ້ອງແນມວ່າຢາກເອົາເອື້ອຍໄປນຳ ເພິ່ນກະເລີຍໂອເຄເນາະ ໃຫ້ໄປນຳ. ຢາກເອົາເອື້ອຍໄປຂີ່ຍົນ ບໍ່ເຄີຍຂີ່ຍົນລາວຈັກເທື່ອ. ແມ່ນ ເອື້ອຍຕາດຳກໍບໍ່ເຄີຍຂີ່. ດຽວເຮົາມາເບິ່ງກັນວ່າບັນຍາກາດຊິເປັນແນວໃດເນາະທຸກຄົນ. ແຕ່ວ່າຕອນນີ້ເຮົາຢູ່ໃນຕູ້ເກດ ຢູ່ປະຕູເກດ ໃຫ້ທ່ານຜູ້ຊົມເພິ່ນແພນເບິ່ງ ກໍຊິຟັງເພງ ກຳລັງລໍຖ້າຊິຂຶ້ນຍົນເນາະ. ແມ່ນພີ່ນ້ອງ ຕື່ນເຕັ້ນ ຕື່ນເຕັ້ນ. ມາເບິ່ງກັນວ່າຄວາມຮູ້ສຶກ ອັນຂີ່ຍົນຢູ່ບ້ານເຮົາກັບຢູ່ບ້ານເພິ່ນມັນຊິເປັນຈັ່ງໃດເນາະພີ່ນ້ອງ ວ່າຊັ້ນຊະ. ນ້ອງກີ້ກະຢາກມານຳພີ່ນ້ອງ ແຕ່ວ່ານ້ອງກີ້ບໍ່ມີເງິນຊື້ປີ້ຍົນ. ສ່ວນສອງເອື້ອຍນ້ອງເຮົານີ້ແມ່ນວ່າຕາດຳນີ້ກະໄດ້ມາ ອັນ ຖືກເຊີນຍ້ອນວ່າເປັນໃນນາມເປັນແບບເອື້ອຍເນາະພີ່ນ້ອງເນາະ. ກະຂໍຂອບໃຈທາງລາຍການເພິ່ນເດີພີ່ນ້ອງ ເປັນກຽດຫຼາຍໆ ເຊີນນ້ອງສາວເນາະໄປສຳພາດພີ່ນ້ອງ. ຂຶ້ນມາກະຕື່ນເຕັ້ນວ່າເມືອວຽງນີ້ຢາກໄປໃສ ຢາກກິນອີ່ຫຍັງຈັ່ງຊີ້ນະພີ່ນ້ອງ ເພາະວ່າ ໂອ້ ບໍ່ໄດ້ເມືອນີ້ດົນແລ້ວໃດ໋ພີ່ນ້ອງ ບໍ່ໄດ້ເມືອຫຼິ້ນວຽງຈັນ ບໍ່ແມ່ນເປັນ 10 ກວ່າປີແລ້ວບໍ ວ່າຊັ້ນຊະພີ່ນ້ອງ. ກະບໍ່ຮູ້ວ່ານະຄອນຫຼວງວຽງຈັນຕອນນີ້ເປັນຈັ່ງໃດ ມີຫຍັງປ່ຽນແປງ ອີ່ຫຍັງທີ່ແບບວ່າບໍ່ຄືເກົ່າ ອີ່ຫຍັງຈັ່ງຊີ້ກະ ຫຼັກໆກໍຄືພີ່ນ້ອງຕ້ອງໄດ້ໄປຖ່າຍຮູບເນາະພີ່ນ້ອງເນາະ ຢູ່ອີ່ຫຍັງໜ້າປະຕູໄຊ ແລ້ວກະຢູ່ທາດຫຼວງ. ແນວໃດກໍຝາກ FC ຕິດຕາມແດ່ເດີພີ່ນ້ອງເດີ ວ່າຊັ້ນຊະ. ຂໍຄົນຮັບຊົມຢູ່ທາງບ້ານເປັນກຳລັງໃຈໃຫ້ທີມງານຊາວລາວແດ່ເດີພີ່ນ້ອງ. ນີ້ ຈັກໜ່ອຍກະຮອດໂມງເຂົ້າເນາະ ຂຶ້ນຍົນ. ຜູ້ໂດຍສານຂອງສາຍການບິນລາວ ໃນຖ້ຽວບິນ QA306QA306 ສາຍຈະເດີນທາງໄປຍັງນະຄອນຫຼວງວຽງຈັນ. ຂອງເຮົາຄິວເທົ່າໃດ? ກະລຸນາເຂົ້າຫ້ອງລໍຖ້າ ຂໍຂອບໃຈ. ຂອງເຮົານີ້ແຫຼະ. Your executive passengers of Lao Airlines on flight QA306. QA306 departing for Vientiane. Please proceed to the ເບຣກເດັດ ເບຣກເດັດພີ່ນ້ອງ. ຕື່ນເຕັ້ນ ຕື່ນເຕັ້ນເນາະ. ມາເບິ່ງກັນວ່າຊິເປັນຈັ່ງໃດລະຫວ່າງຍົນບ້ານເຮົາ ແລ້ວກະຍົນບ້ານເພິ່ນ ວ່າຊັ້ນຊະພີ່ນ້ອງ. ໂອ້ຍ ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນ. ມາ ຊິຖ່າຍໃຫ້. ມາ ເຈົ້າຊິຖ່າຍ ແນມຊີ let's go. ຂ້ອຍຊິເວົ້າເອງນະ. ເອົາ ເອົາເດີ ແປັບໜຶ່ງເດີ. ເຮົາຕ້ອງຖ່າຍຄລິບເປັນທີ່ລະນຶກ. ແນມ ເອົາເດີ ໜຶ່ງ ສອງ ສາມ. ແນມຊີ let's go. ໄປ ເອົາຮູບ ເອົາຮູບ. ໜຶ່ງ ສອງ ສາມ. ຊິບອກ ຂີ່ຍົນລາວນີ້ຊິມີຄວາມຕື່ນເຕັ້ນ ເພາະວ່າເປັນຍົນປະເທດເຮົາເອງ ແລ້ວກໍຊິແບບວ່າມັນຕື່ນເຕັ້ນຄົນລະແບບ. ເອີ ເນາະ. ລຳໃຫຍ່ເດີ ເຮົາຂີ່ລຳໃຫຍ່ເລີຍ. ມື້ນີ້ຮູ້ສຶກຕື່ນເຕັ້ນແຮງເລີຍ. ບໍ່ເຂົ້າໃຈ. ໃຊ່ ເຮົາຊິຮູ້ໄດ້ຈັ່ງໃດວ່າເຮົາຊິໄປຄັນໃດ? ໄປນຳເຂົາບໍ? ນີ້ຖ່າຍຂ້ອຍແດ່ຢູ່ນີ້. ເອີຍ ນີ້ໆໆ ເອົາກ້ອງເຈົ້າຖ່າຍໃຫ້ແດ່ນີ້. ເຈົ້າໄປຢືນເດີ. ເອີ. ໂຕນັ້ນອັນຈະເປັນຖ້ຽວຖັດໄປຈາກຂອງເຮົາ ເຮົານີ້ເປັນຖ້ຽວນີ້. ມາ ຂ້ອຍຊິຖ່າຍໃຫ້ອີກ ມາ. ໂອເຄ ເລີຍເດີ. ເອີ ໃຈເຢັນໆ ເຮີ້ຍ. ເອົາມາ ດຽວຂ້ອຍຖືໃຫ້. ເອີ ເອົາພາສປອດ. ເອີ ດຽວຊິໄປຕັດເອງເນາະ. ໄດ້ບໍ່? ໜຶ່ງ ສອງ ສາມ. ແນມສີ່ let's go. ໄປ ເອົາຮູບອີກກ່ອນເຮີ້ຍ. ເອົາ ອ້າວ ໂອເຄ ໜຶ່ງ ສອງ ສາມ. ເທີສາມາດໄປເບີໄດ້ໄໝ? ເອົາ ເອົາ ເອົາບຸກຄົນ ເອົາບຸກຄົນ. ກໍບຸກຄົນຫັ້ນແຫຼະນີ້. ເອົາໃຫ້ມັນເຫັນຫາງ ໜຶ່ງ ສອງ ສາມ. ເອົາ ຖ່າຍ ໄດ້ບໍ່ ໄດ້ບໍ່? ຍັງບໍ່ທັນໄດ້ຢູ່. ໂອ້ຍ ເຮີ້ຍ ເດ້ ມຶງເອີຍ ປັ່ນກະປຸກລູກ. ງາມແລ້ວ. ຄືວ່າຕຸ້ຍແທ້. ເອົາຈັ່ງໃດ ເອົາຕອນຍ່າງຂຶ້ນຍົນ. ເອີ ເອົາທັງວິດີໂອທັງຖ່າຍເນາະ. ໂອເຄ ເອົາໄປ. ແລະຕອນນີ້ຕາດຳສາວລາວກໍໄດ້ຂຶ້ນມານັ່ງຢູ່ເທິງຍົນລາວແອລາຍແລ້ວເນາະພີ່ນ້ອງ. ເປັນຍົນມີຊື່ສຽງລະດັບໜຶ່ງຂອງປະເທດລາວ. ເຮົາກະຊິກິນຂະໜົມແລ້ວພີ່ນ້ອງ. ເລີ່ມຊິຕື່ນເຕັ້ນແລ້ວ ເພາະວ່າຕອນນີ້ຍົນອອກແລ້ວ ໄດ້ເຄິ່ງທາງແລ້ວເນາະ. ການເດີນທາງຄັ້ງນີ້ຂອງເຮົາເນາະພີ່ນ້ອງ ຖືກການສະໜັບສະໜູນໂດຍຜູ້ທີ່ເພິ່ນເຊີນເຮົາເນາະ. ສ່ວນຄ່າປີ້ຍົນກະຖ້ຽວໜຶ່ງ 1,800,000 ກີບ ຄິດເປັນເງິນໄທກະປະມານ 2,000 ກວ່າບາດ. ສຳລັບເຮົາກະຖືວ່າແພງ ແຕ່ກະຄຸ້ມຄ່າເນາະ. ດີໃຈທີ່ໄດ້ມາ ດີໃຈທີ່ໄດ້ນັ່ງເຄື່ອງບິນປະເທດຂອງເຮົາເອງ ວ່າຊັ້ນຊະພີ່ນ້ອງ. ອີກປະມານບໍ່ເກີນຈັກ 20 ນາທີເນາະ ກໍເຖິງຈຸດໝາຍປາຍທາງຂອງເຮົາ ນະຄອນຫຼວງວຽງຈັນ ເປັນພາກກາງຂອງປະເທດລາວ ສປປ ລາວເນາະ ເປັນເມືອງໃຫຍ່ອີກເມືອງໜຶ່ງ ວ່າຊັ້ນຊະພີ່ນ້ອງ. ຕື່ນເຕັ້ນແຮງ ຈົນແບບບອກບໍ່ຖືກ. ຮູ້ສຶກຕື່ນເຕັ້ນກວ່າຕອນໄປຝັ່ງໄທ ເພາະວ່າມັນເປັນຍົນນ້ອຍໆ ແບບຄືເປັນຕາຮັກ ແບບເປັນຕາແພງພີ່ນ້ອງ. ເປັນເຄື່ອງບິນຂະໜາດນ້ອຍ ຖ້າປຽບທຽບໃສ່ຝັ່ງໄທເນາະ. ຕອນນີ້ກະ 2 ໂມງ 9 ນາທີແລ້ວ. ອີກບໍ່ນານເຮົາກໍຈະຮອດຈຸດໝາຍປາຍທາງ ວ່າຊັ້ນຊະພີ່ນ້ອງ. ໃຊ້ຊົ່ວໂມງ ຫຼືວ່າໃຊ້ເວລາໃນການເດີນທາງປະມານ 40 ກວ່ານາທີເນາະ. ກໍຊິໃຫ້ພີ່ນ້ອງເບິ່ງວິວໄປນຳ. ໂອ້ ສຸດຍອດຫຼາຍ. ຂໍຊົມເຊີຍຄົນທີ່ຜະລິດເຄື່ອງບິນ ຫຼືວ່າເຮືອບິນ ແລະ ທີ່ພີກກວ່ານັ້ນກໍຄືຄົນທີ່ຂັບຍົນເນາະພີ່ນ້ອງ, ຊຶ່ງແມ່ນເຂົາເຈົ້າເອີ້ນວ່າກັບຕັນເນາະພີ່ນ້ອງ. ສຸດຍອດ, ເກັ່ງ, ມີຄວາມສາມາດຫຼາຍ, ສຸດຍອດອີ່ຫຼີພີ່ນ້ອງ. ບັນຍາກາດກໍດີດີ. ການບິນລາວພີ່ນ້ອງ, ລາວແອລາຍ ວ່າຊັ້ນ ວ່າຊັ້ນຊະ. ງເອີຍ. ຕື່ນເຕັ້ນແບບ ຕື່ນເຕັ້ນກວ່າຂີ່ຍົນຢູ່ເມືອງໄທ. ຍ້ອນອີ່ຫຍັງ? ຍ້ອນວ່າມັນເປັນຍົນບ້ານເຮົາເອງນະພີ່ນ້ອງ ແລ້ວເຮົາບໍ່ເຄີຍຂີ່ຈັກເທື່ອໃນຊີວິດເນາະພີ່ນ້ອງເນາະ. ວ່າຊັ້ນຊະ ມື້ນີ້ກະດີໃຈຫຼາຍເນາະພີ່ນ້ອງເນາະ ທີ່ແບບມີໂອກາດໄດ້ມາຂີ່ຍົນຢູ່ເມືອງລາວ ວ່າຊັ້ນຊະ. ດີໃຈແຮງ. ແລ້ວມື້ນີ້ສອງເອື້ອຍນ້ອງເຮົາກໍຊິເວົ້າໄທວຽງເດີ. ສະບາຍດີ ວຽງຈັນ. ສະບາຍດີວຽງຈັນ. ມື້ນີ້ສາວລາວຂໍມາເປັນສາວອີ່ຫຍັງ ນະຄອນຫຼວງວຽງຈັນໜຶ່ງມື້. ຄືຢູ່ບໍ່? ຄືຢູ່ບໍ່? ຄືຢູ່. ບ້ານເຮົາກະສະໜາມບິນກໍໃຫຍ່ຄືກັນໃດ໋ພີ່ນ້ອງ ກໍໃຫຍ່ເຕີບຢູ່ໃດ໋. ມີຍົນອີ່ຫຍັງ ຫວຽດເຈັດບໍ? ຫວຽດເຈັດ ຫວຽດເຈັດກໍມີ ຫວຽດເຈັດ ເພິ່ນມາຈາກບາງກອກມາລົງຢູ່ສະໜາມບິນ ຢູ່ໄທ ສະໜາມບິນນີ້ຕິ. ແມ່ນ ຢູ່ນີ້ກໍມີພີ່ນ້ອງ. ກໍໄດ້ວ່າມາເອົາແຕ່ໂຕເອງເນາະ ໄດ້ບໍ່ໄດ້ຖ່າຍສະໜາມບິນ. ນີ້ ກະມີທັງຍົນໃຫຍ່ຍົນນ້ອຍພີ່ນ້ອງ. ຍົນທີ່ເຮົາຂີ່ນີ້ກໍແມ່ນຍົນນ້ອຍ ແມ່ນລຳນີ້ເນາະ 70 ກວ່າຄົນ. ສ່ວນຍົນໂຕນັ້ນຫັ້ນແມ່ນນ້ອມແນມວ່າເຂົາເຈົ້າບິນມາຈາກບາງກອກຫັ້ນ. ແນມຫັ້ນເດ ຍົນຫວຽດເຈັດບໍ? ບໍ່ ໂຕນີ້ແມ່ນຍົນຈີນ. ມັນຄືເປັນພາສາຈີນ. China Eastern. China ບໍ? ແມ່ນ. ນີ້ສະໜາມບິນນະຄອນຫຼວງວຽງຈັນ. ມື້ນີ້ຂໍເປັນສາວວຽງຈັນເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ດີໃຈຫຼາຍເນາະ ຂໍຂອບໃຈເດີ ທາງລາຍການພາທອກ. ໂອ້ຍ ຂ້ອຍກໍເວົ້າ ພາທອກແປວ່າພາເວົ້າຫັ້ນແຫຼະ. ແມ່ນ ພາເວົ້າ ເພິ່ນເຊີນເຮົາມາ ແມ່ນ ອອກລາຍການ ຂໍຂອບໃຈເນາະ. ການເດີນທາງກໍສະດວກສະບາຍ ເນາະ ຄັນວ່າເພິ່ນໄດ້ມາເຫັນຄລິບນີ້. ແມ່ນ ເຮົາໄປທາງໃດນີ້? ນີ້ແຫຼະ ຂາເຂົ້າສະໜາມບິນບ້ານເຮົາພີ່ນ້ອງ. ບໍ່ແມ່ນ ສະໜາມບິນນະຄອນຫຼວງ ເປັນທາງພາກກາງເດີພີ່ນ້ອງ ຂອງຝັ່ງລາວເດີ. ບັດນີ້ກະຊິມີລົດມາຮັບເຮົາບໍ? ແມ່ນ ດຽວຈັກໜ່ອຍຊິມີລົດມາຮັບພວກເຮົາເນາະພີ່ນ້ອງ. ການເດີນທາງຄັ້ງນີ້ກໍແບບສະດວກສະບາຍເນາະ ກໍຂໍຂອບໃຈທາງເພິ່ນອີກເທື່ອໜຶ່ງເດີ ທາງລາຍການເພິ່ນເນາະ. ວ່າຊັ້ນຊະ ໄດ້ຂີ່ຮອດຍົນພຸ້ນໃດ໋ພີ່ນ້ອງໃດ໋. ດຽວຊິພາມາເບິ່ງບັນຍາກາດພາຍໃນສະໜາມບິນເນາະ. ດຽວເຮົາມາຖ້າເອົາກະເປົາ ກ້ອງມັນບໍ່ຢາກສູ້ແສງປານໃດ. ດຽວເຂົ້າຫ້ອງນ້ຳກ່ອນເນາະ ກ້ອງບໍ່ຢາກສູ້ແສງ. 안녕하십니까. 공항의 질서를 유지와 보안상의 터미널 앞에 3분 이상 주차가 금지되어 있습니다. 이를 위반할 경우 기소되어 처벌받을 수 있습니다. ອັນນັ້ນແມ່ນຫຍັງ ນາງຫ້າງບໍ? ໂອ້ ອັນນັ້ນຜູ້ໂດຍສານ ບ່ອນຜູ້ໂດຍສານຄືກັນ. ມາຈາກຕ່າງປະເທດ. ອັນນີ້ແມ່ນແຂວງຕໍ່ແຂວງ ຄິດວ່ານະ. ມັນຊິເປັນໂຊນໃຜໂຊນມັນບໍ? ໂອ້ ກໍໃຫຍ່ເຕີບຢູ່ເນາະນາງເນາະ. ອັນນີ້ແມ່ນຜູ້ມາ ອັນນັ້ນແມ່ນຜູ້ໄປ ຊິຢູ່ທາງນັ້ນເນາະພີ່ນ້ອງ. ໂອ້ຍ ຈະແມ່ນຫອມກາເຟ. ເຮົາຊິຖ້າຢູ່ໃສ? ໄປນັ່ງຖ້າບໍ? ນີ້ກະເປັນພາບບັນຍາກາດຢູ່ໂຊນທາງໜ້າສະໜາມບິນວັດໄຕ ນະຄອນຫຼວງວຽງຈັນເນາະພີ່ນ້ອງ. ກໍສ່ຳມາເມືອງໄທພຸ້ນໃດ໋ນີ້ພີ່ນ້ອງເອີຍ. ວ່າຊັ້ນຊະ ຄັ້ງແລກຂອງສາວລາວໃຕ້ອີກແລ້ວເດີ ນີ້ເດີພີ່ນ້ອງ. ລວມໆແລ້ວກະ ຄວາມຮູ້ສຶກເນາະພີ່ນ້ອງ ແບ ແບບ ຂ້ອຍວ່າຂ້ອຍຂີ່ຍົນ ຂ້ອຍວ່າຂ້ອຍຂີ່ຍົນບ້ານຂ້ອຍນີ້ ຂ້ອຍຕື່ນເຕັ້ນກວ່າຢູ່ບ້ານເພິ່ນໄດ໋. ຍ້ອນຫຍັງ? ຍ້ອນແບບວ່າຍົນແບບວ່າມັນລຳນ້ອຍກວ່າ ແລ້ວມັນກໍແບບ ຄືຈັ່ງວ່າແບບ ອຸ້ຍ ມັນລຳນ້ອຍ ມັນຄືຄັກແທ້ ອີ່ຫຍັງຫັ້ນນາ ວ່າຊັ້ນຊະ. ແຕ່ວ່າເລື່ອງລະບົບອີ່ຫຍັງທຸກຢ່າງຫັ້ນ ກໍເປັນລະບົບສາກົນເນາະພີ່ນ້ອງ ລະບົບສາກົນ ລະບົບອັນທົ່ວໂລກພີ່ນ້ອງ ວ່າຊັ້ນຊະ. ກະດີໃຈໄດ໋ ແບບບ້ານເຮົາກໍແບບ ຊິວ່າຈັ່ງໃດດີ ກະຄັກຄືກັນຫວາພີ່ນ້ອງເອີຍ. ກະມີຍົນຄືກັນກັບບ້ານເພິ່ນ ຄວາມຮູ້ສຶກກະຄືຈັ່ງວ່າໃຈຟູໄດ໋ພີ່ນ້ອງ. ຄັກພີ່ນ້ອງ ຕີແຕ່ເງິນບໍ່ຫຼາຍ ພໍຊິແບບວ່າເອົາມາຊື້ປີ້ຂີ່ໄປຂີ່ມາເລື້ອຍໆ ຈັ່ງຊີ້ນາ ວ່າຊັ້ນຊະພີ່ນ້ອງ. ການຕ້ອນຮັບຂອງອັນຫຍັງ ສາວແອເນາະພີ່ນ້ອງ ກະແບບປະທັບໃຈ ມີແຕ່ຜູ້ຈົບຜູ້ງາມ ເຫັນແລ້ວກະ ໂອ້ຍ ສະມາຢາກງາມຄືເພິ່ນເດ້ ພະວາຍພີ່ນ້ອງ ວ່າຊັ້ນຊະ. ແລ້ວຕໍ່ຈາກນີ້ເຮົາກໍຊິພາພີ່ນ້ອງໄປເບິ່ງເບື້ອງຫຼັງການຖ່າຍທຳ ເຂົາສຳພາດໜອມແໜມເນາະພີ່ນ້ອງເນາະ ນັກຮ້ອງສາວປັອບສະຕາຂອງເຮົາພີ່ນ້ອງ. ແນວໃດກໍຝາກຕິດຕາມແດ່ເດີພີ່ນ້ອງ ກົດໄລກົດແຊແດ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ທີມງານຂອງສາວລາວ ແລ້ວກໍເປັນກຳລັງໃຈໃຫ້ໜອມແໜມ Channel ແດ່ເດີພີ່ນ້ອງເດີ ວ່າຊັ້ນຊະ. ຕອນນີ້ຍັງຢືນງົງຢູ່ໃນດົງນະຄອນຫຼວງວຽງຈັນ. ໄປ ມາແລ້ວບໍ່? ໄປເລີຍ. ໃຊ່ແລ້ວ ໂອເຄເນາະ ເດ້ ໂອ້ ໄປ ດຽວເພິ່ນພໍດີແລ້ວເພິ່ນມາຮັບເລີຍ. ໄປ ເຮົາ let's go. ສະບາຍດີເດີ ນະຄອນຫຼວງວຽງຈັນ ຂໍເປັນສາວວຽງຈັນ 1 ວັນເດີ. ເບິ່ງເຈົ້າ ກະເປົາເຈົ້າຄືໜັກໆ. ບໍ່ໜັກ ເບົາໆ ເບົາໆໜຶ່ງບໍ? ໄປ ຈັດໄປພີ່ນ້ອງ.